ລືມສັ່ງຫຼາຍໆເນາະ. ມາຕາມຣີວິວພວກເຮົານັ້ນເອງເນາະ. ເຈດີບີ ກິນຟຣີຍົກໂຕະ. ຢູ່ທາງດ້ານຫຼັງຂອງໄຊຕອນນີ້ ມາຕ້ອນຮັບທຸກຄົນເຂົ້າສູ່ເຈດີບີກິນຟຣີຍົກໂຕະ. ສຳລັບ EP ນີ້ ພວກເຮົາມາພະວໍ້ພະແວ່ຢູ່ທີ່ ຢູ່ໃສກໍເປັນໄປບໍ່ໄດ້ ຢູ່ໃນໃຈເຂົາກໍແຮ່ງຍາກ ເພາະພວກເຮົາຢູ່ໃນຊອຍ ຕຳແຊບໃນຊອຍນັ້ນເອງ. ເອົາເປັນວ່າມື້ນີ້ເຮົາຈະມາຫາຜູ້ໂຊກດີ ແລະ ຈະມີກະຕິກາຈັ່ງໃດ ໄປຮັບຊົມພາບນຳກັນຢູ່ທາງດ້ານໃນເດີ. ໄປ let's go. ກະຕິກາກິນຟຣີຍົກໂຕະ ຂໍພຽງແຕ່ຢູ່ໃນໂຕະນັ້ນ ມີຜູ້ໃດທີ່ວ່ານຳໃຊ້ແອັບເຈດີບີ Yes ກິນຟຣີຍົກໂຕະໄປເລີຍ ກິນເທົ່າໃດ ຫຼາຍສ່ຳໃດ ພວກເຮົາກໍຈ່າຍໃຫ້. ສອງ ສຳລັບໂຕະໃດທີ່ຊຳລະຜ່ານ QR Yes Pay ພວກເຮົາກໍສາມາດຊ່ວຍຄ່າໃຊ້ຈ່າຍຂອງທ່ານໄດ້ສູງສຸດເຖິງ 50% ຂອງບິນເລີຍເດີ. ແລະ ສາມ ພິເສດ ສຳລັບ EP ນີ້ ໃຜທີ່ສັ່ງເມນູຕຳທະເລ ພວກເຮົາພ້ອມເປໃຫ້ເລີຍທັນທີ. ຕຳທະເລ. ທ່ານຜູ້ຊົມ ແລະ ສຳລັບມື້ນີ້ເຮົາຈະມາເບິ່ງວ່າ ມີໂຕະໃດທີ່ເປັນຜູ້ໂຊກດີນຳກັນກັບພວກເຮົາ ແລະ ທີ່ສຳຄັນ ຊິມີເມນູພິເສດທີ່ເຮົາຕັ້ງໄວ້ສຳລັບຮ້ານຕຳແຊບໃນຊອຍ ໂດຍສະເພາະແມ່ນເມນູຕຳທະເລນັ້ນເອງ. ໂຕະໃດທີ່ຕຳ ດຽວພວກເຮົາຈະເຄຍໃຫ້ເອງເນາະ ສຳລັບເມນູນີ້. ສຳລັບຕອນນີ້ ຊອກຫາລູກຄ້າ ຫຼື ຊອກຫາຜູ້ໂຊກດີຈັ່ງໃດໃຫ້ອີ່ມ ສັງເກດ. ມາຈາກເຈດີບີກິນຟຣີຍົກໂຕະເນາະ ໂດຍເພາະແມ່ນຫຼັກໆ ປົກກະຕິແລ້ວມາກິນຮ້ານນີ້ບໍ່? ມາຈັກເທື່ອລະ? ມາຕາມ ມາຕາມຣີວິວພວກເຮົານັ້ນເອງເນາະ. ແມ່ນ. ເອົາເປັນວ່າກະຕິກາຂອງເຮົາງ່າຍໆເນາະ ຖ້າມີແອັບເຈດີບີ Yes ຂອງພວກເຮົາ ພວກເຮົາຂໍອະນຸຍາດຈ່າຍໃຫ້ເບິດໂຕະເລີຍ. ສັ່ງຫຍັງມາແດ່ ມື້ນີ້ມີບໍ່ເນາະ? ດຽວເຮົາມາເບິ່ງນຳກັນເນາະ. ຜູ້ໂຊກດີໂຕະທຳອິດທີ່ຈະໄດ້ກິນຟຣີຍົກໂຕະກັບພວກເຮົານີ້ ຕອນນີ້ເພິ່ນກຳລັງກວດສອບລະວ່າເພິ່ນມີບໍ່ແອັບຂອງພວກເຮົາ. ຄັນມີ ດຽວພວກເຮົາຈ່າຍໃຫ້ເບິດໂຕະເລີຍເນາະ. ມີບໍ່? ມີບໍ່? ດຽວມາລຸ້ນນຳກັນ. ເອົາ ນີ້ ມິລາ ບຸນອິດທິພົນນັ້ນເອງ. ມາໂຕແລກເລີຍ. ຄັນເວົ້າມາແບບນີ້ເນາະ ຕາມຄຳເວົ້າເຮົາເລີຍໄດ໋. ຖ້າມີປຶບ ດຽວທາງເຈດີບີຂອງເຮົາຈ່າຍໃຫ້ເນາະ. ຜູ້ໂຊກດີໂຕະທຳອິດກັບກິນຟຣີຍົກໂຕະນັ້ນເອງເນາະ. ໂຕະນີ້ກິນຟຣີຍົກໂຕະ. ດັ່ງທີ່ຕອນຕົ້ນລາຍການທຳອິດໄດ້ໃສ່ບອກໄວ້ແລ້ວວ່າ ເຮົາເລືອກໜຶ່ງເມນູສຳລັບຮ້ານຢູ່ນີ້ເນາະ ນັ້ນຄືຕຳທະເລນັ້ນເອງ. ຢູ່ໂຕະໃດມີມື້ນີ້ ດຽວພວກເຮົາຊ່ວຍຈ່າຍນັ້ນເອງ. ໄປ ຂໍອະນຸຍາດຖາມເນາະ ໂຕະຂອງພວກເຮົາໄດ້ສັ່ງຕຳທະເລບໍ່? ມີເນາະ ມີໜຶ່ງເມນູທີ່ພວກເຮົາໄດ້ເລືອກໄວ້ຕອນທຳອິດເນາະ. ແລ້ວທີ່ສຳຄັນລົບກວນຖາມເນາະ ທາງຜູ້ເອື້ອຍຂອງພວກເຮົາໄດ້ມີແອັບເຈດີບີ Yes ຂອງພວກເຮົາບໍ່? ຖ້າບໍ່ມີບໍ່ເປັນຫຍັງ ດຽວເຮົາເຈີກັນເຄິ່ງທາງ. ຖ້າຊຳລະຜ່ານທາງ QR Yes Pay ພວກເຮົາຊ່ວຍເຄິ່ງໜຶ່ງ ໂອເຄບໍ່? ຮະ? ຜ່ານ QR ຂອງພວກເຮົາໂດຍ ເພາະວ່າ QR ຂອງເຮົາສາມາດຊຳລະໄດ້ທຸກໆທະນາຄານເລີຍເນາະ. ເອົາເປັນວ່າອີກໜຶ່ງໂຕະທີ່ວ່າພວກເຮົາໄດ້ຜູ້ໂຊກດີແລ້ວເນາະ. ໂຕະນີ້ເຈດີບີຊ່ວຍ 50%. ກັບເຂົ້າມາຫາຜູ້ໂຊກດີໃນລຳດັບຕໍ່ໄປ ກັບການຫາເມນູທີ່ເຮົາໄດ້ຊອກອັນທຳອິດທີ່ເຮົາວາງໄວ້ນັ້ນເອງເນາະ ນັ້ນກໍຄືຕຳທະເລນັ້ນເອງ. ເຮົາໄປຊອກຫາຜູ້ໂຊກດີນຳກັນໄປ. ມັກຕຳຫຍັງພິເສດ? ທະເລ ທະເລຄືກັນ. ສຳລັບເມນູຕຳທະເລ ດຽວທາງເຈດີບີຂອງເຮົາຊ່ວຍຊຳລະໃຫ້ເດີ. ແລ້ວກໍທີ່ສຳຄັນເດ ຢາກລົບກວນຖາມວ່າໄດ້ມີແອັບເຈດີບີ Yes ຂອງເຮົາແລ້ວບໍ່? ໃສ່ ເອົາ ເອົາມາ ເອົາ ບັດນີ້ມາລຸ້ນນຳກັນ. ຢາກທີ່ຈະຊ່ວຍແຕ່ຕຳ ອັນນີ້ເຮົາຊິຊ່ວຍເບິດໂຕະເລີຍເນາະ. ດຽວລົບກວນໂຊຢູ່ໃນໜ້າກ້ອງໃຫ້ພວກເຮົາເບິ່ງແດ່. ຕາມເງື່ອນໄຂ ເຈດີບີກິນຟຣີຍົກໂຕະ ສຳລັບໂຕະນີ້ມີແອັບເຈດີບີ Yes ຂອງເຮົາ ເຮົາຂໍອະນຸຍາດຊ່ວຍໝົດໂຕະເລີຍເດີ. ຂອບໃຈຫຼາຍໆເດີ. ໂຕະນີ້ກິນຟຣີຍົກໂຕະ. ເຮົາຈະໄປຕາມຫາຜູ້ໂຊກດີກັບຜູ້ທີ່ສັ່ງຕຳທະເລ. ມີໂຕະໃດນ້ອງຍ່າງເລີຍ. ພາລະກິດຂອງພວກເຮົາຕັ້ງໄວ້ກໍຄື ສຳລັບໂຕະໃດທີ່ວ່າສັ່ງຕຳທະເລ ພວກເຮົາຊ່ວຍຈ່າຍສຳລັບຄ່າຕຳທະເລນັ້ນເອງ. ໂດຍແມ່ນລະ ໂດຍ ຈ່າຍ ພວກເຮົາຈ່າຍ ພວກເຮົາຈະຈ່າຍເມນູ ເອົາ ເອົາ ບໍ່ໄດ້ລືມສັ່ງຫຼາຍໆເນາະ. ໂດຍ ໄປກິນຕຳແຊບໆເດີ. ຂອບໃຈທຸກຄົນທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ແລະ ຢາກໃຫ້ພວກເຮົາໄປຈັດກິນຟຣີຍົກໂຕະຢູ່ຮ້ານໃດ ສາມາດຄອມເມັນແນະນຳເຂົ້າມາກັນໄດ້ເລີຍເດີ. ແລ້ວພົບກັນ ເຈດີບີກິນຟຣີຍົກໂຕະ.